ບສະບາຍດີເດີພີ່ນ້ອງ, ມື້ນີ້ກໍອັບເດດເນາະພີ່ນ້ອງເນາະ, ຕອນນ້ອງອາເບີຍເພິ່ນກຳລັງຊິນອນພີ່ນ້ອງ. ກໍຄືທາງເຮົາຊິອັບເດດເພິ່ນພີ່ນ້ອງເນາະ, ເພິ່ນວ່າອາກາດຮ້ອນພີ່ນ້ອງ. ແມ່ນ. ອາກາດຮ້ອນນະບອຍເນາະ. ໂດຍ. ສະບາຍດີເດ້. ສະບາຍດີ. ສະບາຍດີເດີພີ່ນ້ອງ, ມື້ນີ້ເຮົາຊິອັບເດດຕອນນອນ ແລ້ວກະຕອນເຊົ້າພີ່ນ້ອງ ວ່ານ້ອງອາເບີຍເພິ່ນເຮັດຫຍັງພີ່ນ້ອງເນາະ. ກະຕອນນີ້ກະນອນໄດ້ເລີຍເບີຍເນາະ. ນອນໄດ້ເລີຍ. ໂອເຄເນາະພີ່ນ້ອງ, ເພິ່ນກະຊິນອນແລ້ວພີ່ນ້ອງເນາະ, ເຮົາກະຊິອັບເດດນ້ອງເພິ່ນເນາະ. ເພິ່ນກະມານອນກັບບ່າວບົວພີ່ນ້ອງ ຄືນນີ້ພີ່ນ້ອງເນາະ. ກະຕິດຕາມຕໍ່ໄປພີ່ນ້ອງ ຕອນເຊົ້າວ່າຊິເປັນຈັ່ງໃດພີ່ນ້ອງ. ອະລຸນສະຫວັດດີຕອນເຊົ້າເນາະພີ່ນ້ອງເນາະ, ຕອນນີ້ກໍອັບເດດບັນຍາກາດພີ່ນ້ອງເນາະ. ຕອນເຊົ້າໆນີ້ເປັນເວລາປະມານ 5 ໂມງເຊົ້າພີ່ນ້ອງເນາະ. ຕອນນີ້ກໍພານ້ອງອາເບີຍ ອາເບີຍຍັງນອນເນາະ. ເບີຍ ຕື່ນແລ້ວບໍ່ເບີຍ? ຍັງ. ອາເບີຍຕື່ນແລ້ວເນາະພີ່ນ້ອງເນາະ. ໜາວບໍ່ເບີຍ? ເອົາໃຫ້ FC ເບິ່ງແດ່ ໃສ່ ອາເບີຍໜາວພີ່ນ້ອງ ມື້ຄືນນີ້ເນາະ, ເປີດພັດລົມພີ່ນ້ອງ ສອດແຈ້ງເລີຍມື້ຄືນນີ້ເນາະ. ກະໂອເຄ ບ່າວບົວກໍຈະທຳອະໄລ ວັນນີ້ກໍຕິດຕາມກັນດູເນາະພີ່ນ້ອງເນາະ. ວັນນີ້ຜົມກໍຈະໜຶ້ງຂ້າວໜຶ້ງນ້ຳນະຄັບຜົມ, ກໍຈະໃຫ້ນ້ອງອາເບີຍກິນຂ້າວນະຄັບ ຕອນເຊົ້າເນາະ. ຫຼັງຈາກນັ້ນອາເບີຍກໍຈະກັບບ້ານນະຄັບພີ່ນ້ອງ. ຍັງຂ້ອຍຊິເວົ້າພາສາລາວ ພາສາໄທເດີພີ່ນ້ອງ. ອາເບີຍຍັງນອນພີ່ນ້ອງ. ເຮົາຊິໜຶ້ງຂ້າວໃຫ້ອາເບີຍທານຂ້າວ ແລ້ວຄ່ອຍກັບບ້ານເນາະພີ່ນ້ອງເນາະ, ແລ້ວກໍອັບເດດເນາະພີ່ນ້ອງເນາະ. ກໍໂອເຄເນາະພີ່ນ້ອງເນາະ. ໄປ ນີ້ກໍຂ້ອຍຊິດັງໄຟເນາະພີ່ນ້ອງເນາະ. ນີ້ຄືໃຄກລຽນ ຂີ້ຫຍັງສັກຢ່າງເນາະ. ໃຜຮູ້ໂຕນີ້ ໃຜຮູ້ພີ່ນ້ອງຄອມເມັນມາບອກແດ່. ເຂົາດັງໄຟພີ່ນ້ອງ ມັນງ່າຍ ຕິດງ່າຍພີ່ນ້ອງ. ລູກຄ້າກໍຈະມາຕັດຜົມແລ້ວເນາະພີ່ນ້ອງເນາະ. ລູກຄ້າກໍມາແຕ່ເຊົ້າພີ່ນ້ອງ ມື້ນີ້ ສົງໄສຊິບໍ່ໄດ້ໄປເມືອງແລ້ວພີ່ນ້ອງ. ເຂົ້າໜຽວພີ່ນ້ອງ. ກະໂອເຄເນາະພີ່ນ້ອງເນາະ ຕອນນີ້ເຮົາກະໄດ້ໜຶ້ງເຂົ້າເສັດຮຽບຮ້ອຍພີ່ນ້ອງເນາະ ກໍຄືເຮົາຊິລົງໄປເປີດຮ້ານຕັດຜົມຄືເກົ່າພີ່ນ້ອງ ຫຼັງຈາກທີ່ເຮົາ ເພາະວ່າລູກຄ້າເພິ່ນມາຕັດຜົມນຳເຮົາພີ່ນ້ອງເນາະ ເຮົາກະຊິຕັດໃຫ້ລູກຄ້າ ຫຼັງຈາກນັ້ນເຮົາກະຊິປິດ ແລ້ວກະຊິໄປທຸລະໜ້ອຍໜຶ່ງພີ່ນ້ອງເນາະ. ໄປ ຊິໄປອັບເດດນ້ອງອາເບີຍກ່ອນພີ່ນ້ອງ. ຕື່ນແລ້ວອາເບີຍ ເບີຍ ເບີຍ. ກະໂອເຄເນາະພີ່ນ້ອງເນາະ ເຮົາກະຊິລົງໄປເປີດຮ້ານກ່ອນ. ອ່ະ ເປີດ ປິດເພງ ເປີດຮ້ານແລ້ວກະອັບເດດອາເບີຍ ສຳພາດອາເບີຍກັນຈັກໜ້ອຍໜຶ່ງເນາະ. ເປັນຈັ່ງໃດ? ອ່ະ ຕື່ນເນາະ ຍັງບໍ່ໄດ້ຕື່ນນອນເລີຍ ຍັງບໍ່ທັນໄດ້ຕື່ນນອນເນາະພີ່ນ້ອງເນາະ ເພາະວ່າເພິ່ນກະໜ້າຊິເມື່ອຍເນາະ ເພິ່ນເມື່ອຍແລ້ວກະເພິ່ນພັກຜ່ອນພີ່ນ້ອງ. ແລ້ວບ່າວບົວກະຊິໃຫ້ກິນເຂົ້າກິນນ້ຳກ່ອນເນາະພີ່ນ້ອງເນາະ ຈັ່ງຄ່ອຍກັບບ້ານເນາະພີ່ນ້ອງເນາະ. ນີ້ ເອົາ ອັນນັ້ນລູກສະບາຍດີນະ ສະບາຍດີ ສະບາຍດີເດີພີ່ນ້ອງເນາະ ເພາະວ່ານ້ອງອາເບີຍເພິ່ນກະກຳລັງຕື່ນນອນພີ່ນ້ອງ. ກໍຄືວ່າແລ້ວ ເຮົາກະຊິໄດ້ອັບເດດນ້ອງເພິ່ນເລື້ອຍໆ ພີ່ນ້ອງເນາະ. ຫຼັງຈາກນີ້ເຮົາກະຊິໄດ້ໄປເປີດຮ້ານກ່ອນເນາະ ໃຫ້ອາເບີຍເພິ່ນນອນຖ້າໃນນີ້ກ່ອນ ແລ້ວກິນເຂົ້າກິນນ້ຳກ່ອນເນາະ. ຈັ່ງຄ່ອຍເມືອພີ່ນ້ອງເນາະ. ບ່າວບົວກະຊິເປີດຮ້ານຕັດຜົມກ່ອນພີ່ນ້ອງ. ໄປພີ່ນ້ອງ ຕິດຕາມຊົມຕໍ່ໄປພີ່ນ້ອງ ວິຖີຊີວິດຂອງບ່າວບົວ ແລະ ອາເບີຍພີ່ນ້ອງເນາະ. Let's go.